ສະບາຍດີ ສະບາຍດີທຸກຄົນເດີ ສະບາຍດີຕອນສວຍ ກິນເຂົ້າສວຍທຸກຄົນ ກິນເຂົ້າປຽກ ອາກາດຮ້ອນແທ້ ຮ້ອນວ່າແມ່ ເອີຍ ຊິກິນເຂົ້າປຽກແລ້ວ ລະຊິລວມຄະແນນ ລວມຄະແນນນັກຮຽນ ຈັດລຳດັບຫັ້ນນະ ຈັດລຳດັບ ໃຜໄດ້ເປັນທີໜຶ່ງ ທີສອງ ທີສາມ. ເຈັບເພິ່ນ ພາຍຸເຂົ້າມາຂາດເລີຍ ເພິ່ນຫາກະຖອຍມາໃໝ່ເລີຍນີ້. ອັນກໍເປັນຮ້ານເຂົ້າປຽກ ຮ້ານຂາຍເຄື່ອງຢູ່ໃນໂຮງຮຽນແຫຼະ. ມາເດີ ກິນເຂົ້າປຽກນຳກັນເດີ. ອາກາດຮ້ອນແຮງ. ບໍ່ທັນກິນເຂົ້າເຊົ້າເລີຍມື້ນີ້ ວ່າມາໂຮງຮຽນແລ້ວບໍ່ທັນກິນ ມາໂຮງຮຽນມື້ແລກ ອ້າວ ໄຂ່ພຸ້ນລະ ໃຫ້ອີ່ພໍ່ມາສົ່ງມື້ເຊົ້າ ຍ່າງຫຼາຍແລ້ວ ຮູ້ສຶກມັນບວມໆອີກຫັ້ນນະ ແລ້ວບໍ່ຢາກຍ່າງ ບໍ່ຢາກຍ່າງຫຼາຍ. ຮ້ອນ. ຊີ້ນງົວ ກິນເຂົ້າປຽກຊີ້ນງົວ. ໝົດແລ້ວ ຍັງຢູ່ຕອນ ມັນກະມືດເນາະ ບໍ່ເຫັນ ກຳລັງຊິສະຫຼຸບຄະແນນ ມັນມືດໂພດ ບໍ່ເຫັນ ອາກາດ ໂອ້ຍ ແຕ່ຮ້ອນເລີຍ ແດດແທ້ ແດດວ່າ ບຶດແດດບຶດຝົນ. ດຽວຄືວ່າໄດ້ຍິນຂ່າວວ່າຊິມີພາຍຸເຂົ້າອີກບໍ່ນີ້ ວັນທີ 10 ປາຍ ຈັກໜ້ອຍນີ້ເນາະ ຄືຊິຝົນອີກແລ້ວນີ້ ຄົນກະເປັນໄຂ້ເປັນຫວັດຫຼາຍໆຄົນ. ຕອນນີ້ແມ່ນເຂົາເຈົ້າເຂົ້າຫ້ອງ ຕິກເອງວ່າງເນາະ ເປັນຊົ່ວໂມງວ່າງ ກໍເລີຍວ່າມາເຮັດສະຫຼຸບຄະແນນຢູ່ ນັ່ງກິນເຂົ້າສວຍ ແລ້ວກໍສະຫຼຸບຄະແນນຢູ່ຮ້ານຂາຍເຄື່ອງ. ແລ້ວຕອນນີ້ຕິກກໍໄດ້ຍ້າຍມາສະຫຼຸບຄະແນນຢູ່ໃນຫ້ອງການ ເພາະວ່າຢູ່ນອກຮ້ອນໂພດ ຮ້ອນເອົາແທ້ວ່າຢູ່ນອກ ໃຫ້ເຂົ້າມາຢູ່ໃນ ຄິດວ່າຊິໄດ້ ຄິດວ່າເພິ່ນເປີດແອ ບໍ່ໄດ້ເປີດເນາະ ເປີດພັດລົມ ກັບຄູມົວ ສະຫຼຸບຄະແນນຄືກັນເນາະ ສະຫຼຸບຄະແນນປະຈຳເດືອນ. ບໍ່ໄດ້ເອົາຂາຕັ້ງກ້ອງມາ. ແລ້ວຕອນນີ້ເຮົາກໍໄດ້ມາເອົາຄະແນນໃສ່ຕາຕະລາງກ່ອນ ວ່າຜູ້ໃດໄດ້ມາກໃດ ໄດ້ຄະແນນເທົ່າໃດນະ ແລ້ວກໍຈຶ່ງເອົາມາລວມ ລວມແລ້ວກໍມາໄລ່ ຄິດໄລ່ສະເລ່ຍເນາະ ຄິດໄລ່ຄະແນນສະເລ່ຍ ແລ້ວກໍຈັດລຳດັບ ລຳດັບທີນະ ວ່າໃຜໄດ້ໄປ ໄດ້ເປັນທີໜຶ່ງ ທີສອງ ທີສາມ ເພາະວ່າໄດ້ຂອງຂວັນນີ້ຈະມີແຕ່ສາມລຳດັບເນາະ ກໍຄືທີໜຶ່ງ ທີສອງ ແລ້ວກໍທີສາມ. ຕອນນີ້ເຮົາກຳລັງເອົາຄະແນນນັ້ນ ແຕ່ລະວິຊາມາໃສ່ເນາະ ວິຊາມັດທະຍົມນີ້ຈະແມ່ນມີ 11 ວິຊາເນາະ ເຮົາກວດກາມາແລ້ວ ແລ້ວກະຊິມາຕີຄະແນນໃສ່ຕາຕະລາງວ່າວິຊາໃດໄດ້ຄະແນນເທົ່າໃດ ແລ້ວຈຶ່ງລວມຄະແນນ. ຕອນນີ້ເຮົາກຳລັງໃສ່ຂອງແຕ່ລະຄົນຢູ່. ແຕ່ລະວິຊາກະຈະມີຄູເນາະ ຄູປະຈຳວິຊາຕ່າງຫາກ ແລະ ຄູປະຈຳຫ້ອງຕ່າງຫາກ. ມີ 11 ວິຊາ ກະມີຄູກະມີ 11 ຄົນ ບໍ່ຮອດຊ້ຳເນາະ ເພາະວ່າຄົນໜຶ່ງຈະສອນ ບາງຄົນກໍສອນສອງວິຊາ ບາງຄົນກໍສອນສາມສີ່ວິຊາ ບາງຄົນກໍສອນຫ້າວິຊາ ຄືຕິກເອງກໍໄດ້ສອນຫ້າວິຊາຄືກັນ. ນີ້ ແລ້ວກໍເອົາຄະແນນໃສ່ຂອງແຕ່ລະຄົນ. ນັກຮຽນທັງໝົດມີ 31 ຄົນ ເພາະວ່າຕອນນີ້ມັນແຊວແຮງ ເພາະວ່າຫ້ອງການນີ້ຢູ່ຕຶກປະຖົມເດ້ເນາະ ຕຶກປະຖົມ ແລ້ວມັນຈະມີສຽງເດັກນ້ອຍລົບກວນເນາະ ຈະມີສຽງວົນແຊວຫັ້ນແຫຼະ ກໍເລີຍໄດ້ມາພາກສຽງເອົາຊະ. ຕອນໃສ່ຄະແນນນີ້ກໍມີຄູອີກຜູ້ໜຶ່ງເນາະ ລາວໃຊ້ຄອມຕັ້ງໂຕະຢູ່ຂ້າງໜ້າຕິກອີກເນາະ ກໍເລີຍລົມກັບລາວ ລົມກັນນັ້ນແຫຼະ ກໍຫົວລົມກັນ. ທີ່ເຫັນວ່າຍິ້ມເນາະ ດຽວຊິວ່າຢູ່ຜູ້ດຽວແລ້ວຍິ້ມ ຊິວ່າເປັນບ້າ. ເລີກບໍ່ ກໍມີຄູອື່ນມາເນາະ ຄູນຸດ ຄູອື່ນເຂົາເຈົ້າຍ່າງເຂົ້າມາ ແລ້ວເຂົາເຈົ້າກໍຖາມອັນນັ້ນອັນນີ້ນະ ກໍເວົ້າ ແຕ່ວ່າເຫັນປາກເໜັງ ດຽວຊິວ່າເວົ້າຜູ້ດຽວ. ຕອນນີ້ເຮົາສະຫຼຸບແຕ່ລະຄົນ ແຕ່ລະຄົນໄລ່ເລ່ຍແຕ່ລະວິຊາລົງມາເລີຍເນາະ ໄລ່ເລ່ຍແຕ່ລະວິຊາລົງມາ. ເຮັດໄປເຮັດມາກະຫຼາຍຕາຢູ່ເດ້ ເພາະວ່າມັນຫຼາຍຄົນເນາະ ເຮັດຕີຄະແນນໃສ່ລະຫຼາຍຕາ ຜິດ ໄດ້ມາເບິ່ງຄືນໃໝ່ອີກ ເຮັດໄປລະໄດ້ເບິ່ງດີໆເນາະ ໄດ້ເບິ່ງດີໆ ເພາະວ່າຢ້ານຫຼົງຄະແນນກັນນະ ຢ້ານສະຫຼັບຄະແນນກັນ. ຜູ້ໜຶ່ງໄດ້ 10 ຜູ້ໜຶ່ງໄດ້ 9 ຜູ້ໜຶ່ງໄດ້ 8 ມາຫຼົງກັນບໍ່ໄດ້ເດ້ເນາະ ຜູ້ໄດ້ 10 ມາໄດ້ 8 ຜູ້ໄດ້ 8 ມາໄດ້ 10 ກໍບໍ່ໄດ້ເດ້. ໂຕນີ້ເບິ່ງດີໆເນາະ ຄະແນນນີ້ກະເປັນຕົວເລກຫັ້ນແຫຼະເນາະ ລາຍຫູລາຍຕາໄປເລີຍ. ນີ້ກະໂຕໃດຜິດແລ້ວກະລົບເອົາ ກໍໄດ້ເບິ່ງດີໆ ໃຫ້ມັນຖືກ ໃຫ້ມັນຖືກຕ້ອງຫັ້ນແຫຼະ. ຫຼັງຈາກທີ່ເຮົາສະຫຼຸບຄະແນນ ປຣິ້ນອອກມາເປັນທີ່ຮຽບຮ້ອຍແລ້ວເນາະ ແລ້ວເອົາໄປຕິດໄວ້ໃນຫ້ອງ ເພື່ອໃຫ້ນັກຮຽນເບິ່ງວ່າຕົວເອງໄດ້ລຳດັບທີ່ເທົ່າໃດເນາະ. ອັນນີ້ລະກໍຊິມາຫໍ່ຂອງຂວັນເນາະ. ຂອງຂວັນນີ້ກໍຄືຈະມີແບບເປັນປຶ້ມ ເປັນບິກ ເປັນສໍ ເປັນບັນທັດເນາະ ປຶ້ມ ບິກ ສໍ ບັນທັດ ໃຫ້ນັກຮຽນທີ່ຮຽນເກັ່ງເນາະ ກໍຄືໄດ້ທີໜຶ່ງ ທີສອງ ທີສາມເນາະ ທີສີ່ຈະບໍ່ໄດ້ເດີ ມີແຕ່ໄດ້ກໍຄືຊິມີແຕ່ທີໜຶ່ງ ທີສອງ ທີສາມນີ້ ຈະໄດ້ຂອງຂວັນເນາະ ຂອງຂວັນນັກຮຽນດີເດັ່ນ. ໃນຫ້ອງຕິກເອງຫັ້ນແມ່ນຈະແມ່ນມີຢູ່ສາມຄົນເນາະ ມີທີໜຶ່ງໜຶ່ງຄົນ ທີສອງຄົນໜຶ່ງ ແລ້ວກະທີສາມສອງຄົນ ເປັນສີ່ຄົນ ມັນຈະຫໍ່ສີ່ອັນ. ຂວັນກໍຈະມີນີ້ ປຶ້ມສອງຫົວ ຈະໃຊ້ປຶ້ມສອງຫົວຄືກັນ. ທີໜຶ່ງນີ້ຈະມີບັນທັດໜຶ່ງອັນ ແລ້ວກະບິກສອງອັນ ແລ້ວກະສໍອັນໜຶ່ງ. ທີສອງແມ່ນປຶ້ມສອງຫົວ ບັນທັດ ບັນທັດນີ້ຈະໄດ້ທຸກອັນນັ້ນເລີຍເນາະ ທຸກຄົນເລີຍ. ທີສອງນີ້ຈະໄດ້ບັນທັດໜຶ່ງ ສໍອັນໜຶ່ງ ແລ້ວກະບິກອັນໜຶ່ງ. ທີສາມແມ່ນຈະໄດ້ບິກກັບບັນທັດແນວລະອັນ ແລ້ວຈະຫຼຸດລົງ ຫຼຸດລົງ ຫຼຸດລົງນະ. ຖ້າຜູ້ໃດຢາກໄດ້ຫຼາຍກໍຕ້ອງໄດ້ຕັ້ງໃຈຮຽນໃຫ້ໄດ້ທີໜຶ່ງຊີ້ນະ ພໍໃຫ້ມີນັກຮຽນມີກຳລັງໃຈໃນການຮຽນຊີ້ຊະ ຕັ້ງໃຈຮຽນ. ຕ້ອງແກະໝົດເລີຍ ຄືຂະໜາດໄດ້ສະກັບສະກອດ. ຕັດອັນນີ້ກ່ອນ. ອັນນີ້ຈະເປັນຂອງຂວັນປະຈຳເດືອນເດີ ແລ້ວກະເສັງພາກຮຽນຕ່າງຫາກອີກ. ແລ້ວກະຊິມີເສັງນັກຮຽນເກັ່ງຕ່າງຫາກອີກ. ເສັງນັກຮຽນເກັ່ງນີ້ຈະແມ່ນອັນ ເສັງຂັ້ນເມືອງ ຂັ້ນແຂວງ ກໍຄືເອົາຫຼາຍໆໂຮງຮຽນມາເສັງນຳກັນຫັ້ນນະ ຜູ້ໃດໄດ້ທີໜຶ່ງ ທີສອງ. ມານຳຫາອັນນີ້ເດ້. ໄດ້ສອງອັນ. ຮຽບຮ້ອຍ. ທີສາມ ສອງ ສາມ. ຕອນນີ້ຕິກເອງກໍໄດ້ເລີກຮຽນສອນເພີ່ມແລ້ວນະ ເພາະວ່າມື້ນີ້ໄດ້ສອນເພີ່ມແທນອາຈານທີ່ເພິ່ນບໍ່ສະບາຍມື້ນີ້ເນາະ ກໍຫາກໍເລີກເນາະ ສອນ 1 ຊົ່ວໂມງ. ອັນນີ້ແມ່ນເພິ່ນຈະຖົມດິນ. ເຂົາເຈົ້າຈະຖົມດິນຂຶ້ນ ເພິ່ນວ່າຊິເຮັດບ່ອນຈອດລົດ ບໍ່ຊັ້ນກໍເປັນ ໜ້າຈະແມ່ນຮ້ານຄ້ານີ້ແຫຼະທຸກຄົນ. ຍັງບໍ່ແນ່ໃຈເນາະ ເພິ່ນຈະຖົມເຮັດ ລາວວ່າຫັ້ນຮ້ານຄ້າ ແຕ່ວ່າເບິ່ງໄປເບິ່ງມາຄືຈະເຮັດເດີ່ນຈອດລົດ ເພາະວ່າເດີ່ນຈອດລົດບໍ່ພໍນະ ເດີ່ນໂຮງຮຽນ ນັກຮຽນເຂົາເຈົ້າ ຫ້ອງ ມ.3 ມ.4 ເຂົາເຈົ້າກໍເອົາລົດມາເອງນະ ບາງຄົນຢູ່ບ້ານໄກເນາະ ບາງຄົນຢູ່ບ້ານໃກ້ກໍພໍ່ແມ່ມາສົ່ງນະ. ກະລົດກະເລີຍຫຼາຍ ລົດຄູອາຈານແດ່ ແລ້ວກະລົດນັກຮຽນແດ່ ກະບໍ່ພໍຈອດ ເພິ່ນກະເລີຍວ່າຖົມດິນໃໝ່. ຍັງຊິໄດ້ອັນນັ້ນອີກເດ້ນີ້ນະທຸກຄົນ ຍັງຊິຖ້າລວມຄູຢູ່ເນາະ ຖ້າລວມຄູ ເພາະວ່າເພິ່ນຈະລວມວຽກອີ່ຫຍັງໜ້ອຍໜຶ່ງແຫຼະ ແລ້ວຊິໄດ້ຖ້າລວມ ບໍ່ຮູ້ວ່າຊິຮອດຈັກໂມງ ຊິທັນໄປເຮັດວຽກເສີມບໍ່ມື້ນີ້ກະໄດ້. ແດດ ແດດເດ້. ອັນນັ້ນເປັນບ່ອນຈອດລົດເກົ່າ ແຕ່ມັນບໍ່ພໍ ກະເລີຍຖົມມາອີກ. ຂະໜາດແລງກະຍັງແດດຢູ່ນະ ແດດແທ້ແດດວ່າ. ຕອນນີ້ກຳລັງຊິໄປລວມຄູ ເພາະວ່ານັກຮຽນກະເມືອເບິດລະ ເລີກສອນເພີ່ມເລີກຫຍັງລະ ບັດນີ້ຊິໄດ້ລວມຄູອາຈານເນາະ. ຊິຮອດຈັກໂມງ ຊິທັນໄປຂາຍ ຊິທັນໄປເຮັດວຽກເສີມຢູ່ບໍ່ມື້ນີ້? ຢ້ານຄ່ຳກ່ອນ. ນີ້ ອັນນີ້ເຮົາກະເຂົ້າມາລວມແລ້ວ ຄູແຕ່ລະຄົນ ຟັງເບິ່ງວ່າເພິ່ນຊິລວມເວົ້າກ່ຽວກັບເລື່ອງຫຍັງເນາະ. ຖ້າຫົວໜ້າ ແຕ່ວ່າຫົວໜ້າເພິ່ນພາລູກໄປໂຮງໝໍ ກະເລີຍວ່າລວມແຕ່ເທົ່ານີ້ກ່ອນເນາະ ລວມແຕ່ອຳນວຍການພາລວມກ່ອນ. ສຸດແລ້ວ 7 ໂມງເຄິ່ງ ໄປຂາຍເລກວ່າຊັ້ນ. ຈີເມືອຫວາ ນີ້ກະເປັນຄູນົກ ມີຄູປະມານ 10 ແມ່ນ 20 ປາຍແລ້ວຫວາ ດຽວນີ້ 20 ປາຍຄົນ ປະມານ 20 ປາຍຄົນ. ແຕ່ກີ້ນີ້ມີແຕ່ຈັກຄົນໜຶ່ງ ເຈັດແປດຄົນ ດຽວນີ້ຫຼາຍລະ. ເນຍ ໜ້າແຕ່ງແຕ່ເຊົ້າ ໂຄດມັນເລີຍ ບໍ່ໄດ້ຕື່ນ. ນີ້ກະລວມແລ້ວລະ ກຳລັງຊິອອກໄປວຽກເສີມຕໍ່ເລີຍເນາະ. ຫາກະລວມແລ້ວ ໂອເຄ ພາກັນອອກຫ້ອງລວມມາ. ອີ່ຫຍັງ? ຫຼົງເກີບຫວາ? ມືດແຮງນະ ຫຼົງເກີບ. ດຽວຊິອອກໄປເຮັດວຽກເສີມກ່ອນ ເພາະວ່າຄ່ຳຫຼາຍແລ້ວຕອນນີ້ 6 ໂມງລະ 6 ໂມງປາຍລະ. ມື້ນີ້ບໍ່ໄດ້ຍ່າງ ມື້ນີ້ເອົາລົດມາ ເຊົ້າອີ່ພໍ່ມາສົ່ງ. ຍັງບໍ່ໄດ້ຍ່າງກະຮອດເຮືອນໄວ. ແລ່ນມາຮັບລະ ໂປ້ມາຮັບບໍ່ໄດ້ ປີໂປ້ຄາໃຫ້ນົມລູກ. ນີ້ວ່າແລ້ວກໍມາ ລູກກິນນົມຢູ່ກໍມາ ປີໂປ້. ຕອນນີ້ກໍປ່ຽນເຄື່ອງແລ້ວລະ ກຳລັງຊິອອກໄປວຽກເສີມຫັ້ນລະເນາະ. ມືດຕື້ໆເລີຍ ມືດເລີຍ. ດຽວຂໍອຸປະກອນອັນເຮັດວຽກເຮົາກ່ອນ. ອອກມາລະມືດເລີຍ. ປ່ຽນເຄື່ອງ 6 ໂມງ. ດຽວນີ້ມັນຄືວ່າມືດໄວອະ ຄ່ຳໄວຄັກເນາະ. ນີ້ 6 ໂມງປາຍລະ ມືດປິກຕຶບ. ໄດ້ຂະຍິກຄືເກົ່າ. ຕອນນີ້ເວລາ 16 ໂມງ 13 ນາທີ ຖືວ່າມືດ ມືດແທ້ ມືດວ່າເນາະ ປານ 7 ໂມງເລີຍ. ຕາເວັນມັນກໍຕົກດິນເດ້. ປັນອັນສູນສອນພາສາອັງກິດ ແລ້ວກໍພາສາຈີນຄືກັນ. ເຈົ້າໄປຮຽນຫຼາຍໆເດ້. ຂີ້ຝຸ່ນເນາະ. ນີ້ກໍຈະຂາຍຢາງ ແບບເໝັນຢາງ ຂີ່ລົດກໍຍັງເໝັນຢາງ. ຮ້ານຂາຍເຄ້ກຍີ່ປຸ່ນ ແລ້ວກະຊານົມ. ເໝັນຢາງຂະໜາດ ຄືຊິຫາກໍກາຍນີ້. ມາ ມື້ນີ້ອັນຮ້ານອັນພໍ່ນ້ອງປິ່ນແກ້ວກໍບໍ່ໄດ້ເປີດເນາະ ເພາະວ່າບ່າວຕັນກັບອີ່ແມ່ຍັງຢູ່ວຽງ ຍັງເບິ່ງແມ່ເຖົ້າຢູ່ໂຮງໝໍວຽງຢູ່. ແລ້ວແມ່ນ້ອງປິ່ນແກ້ວເພິ່ນກໍໄປງານສູ່ຂວັນ ກໍເລີຍໄດ້ປິດຮ້ານ. ເພິ່ນລະເອົາໂຕະມາໄວ້ໃຫ້ອັນຢູ່ນອກ ຄິດວ່າລືມຂາຍແດ່. ຄັນລືມນີ້ບໍ່ມີອັນໂຕະຂາຍເລີຍນີ້ນະ ມື້ນີ້. ດຽວຊິເອົາອອກເປັນໜ້າທາງ. ມື້ນີ້ກໍຄືຊິຄົນຫຼາຍມື້ນີ້ ຊິໄດ້ຂາຍຢູ່ບໍ່ນໍ? ເພາະວ່າເອົາມາຄ່ຳແດ່. ມື້ນີ້ເຂົາເຈົ້າຂາຍຢາງແດ່ເນາະ. ໄອ້ນ້ອງສາວກໍໄປຂາຍຢູ່ເທິງພຸ້ນ ຢູ່ໝ່ອງສາມແຍກນະ ຢູ່ຮ້ານເທິງພຸ້ນແຫຼະເນາະ. ເດ້ ບ່ອນແຖວຮ້ານປີ້ງພຸ້ນແຫຼະ ນ້ອງສາວຂາຍ. ອັນຕິກເອງກໍຊິນັ່ງຂາຍຢູ່ນີ້. ມື້ນີ້ຈະຄຶກຄື້ນແດ່ ເພາະວ່າມື້ນີ້ຂາຍຢາງເດ້ ເຂົາເຈົ້າຂາຍຢາງ ເຂົາເຈົ້າອອກມາຊື້ນັ້ນຊື້ນີ້. ມື້ຂາຍຢາງນີ້ຈະຄຶກຄື້ນເດ້ ຄົນຈະຫຼາຍພິເສດເລີຍ. ແຕ່ລະຮ້ານເນາະ ຮ້ານຂາຍເຄື່ອງ ຮ້ານຫຍັງຄືກັນນີ້ ຮ້ານຢູ່ພຸ້ນຄືກັນ. ດຽວເອົາໂຕະໄປໜ້າທາງກ່ອນ. ຕອນນີ້ເຮົາກໍໄດ້ຕັ້ງໂຕະແລ້ວເນາະ ນັ່ງຖ້າລູກຄ້າບັດນີ້ນະ ນັ່ງຖ້າລູກຄ້າ ຕ້ອງການລູກຄ້າຈຳນວນຫຼາຍ. ຍ້ອນແສງເນາະ ດອກໄຟຕົວນີ້ ມືດລະ. ມາຮອດກໍໄດ້ໄຕ້ໄຟເລີຍ ມາຮອດນະ. ມາກໍ 6 ໂມງປາຍ 6 ໂມງ 20 ປາຍ ນັ່ງດົມຢາງ ເພາະວ່ານ້ຳຢາງມັນເຫ່ຍໃສ່ທາງນີ້ນະ. ກິ່ນນີ້ບໍ່ໃຫ້ເວົ້າເລີຍ ໄມ່ຢາກຈະພູດ ກິ່ນຢາງພາລາ. ນັ່ງເບິ່ງລົດແຖວທາງ. ມື້ນີ້ອັນຮ້ານອັນບ່າວຕັນເພິ່ນປິດ ກໍຊິເປັນມິດໆເດ້ເນາະ ເພາະວ່າບໍ່ມີລົດທ່ຽວໄປທ່ຽວມາທາງຫຼັງເນາະ ອັນກໍຕ້ອງມາແປງລົດຫັ້ນນະ ມີແຕ່ລົດທ່ຽວທາງໜ້າທາງນີ້. ແຕ່ລະເທື່ອຍັງວ່າມີຄົນອັນເຂົ້າຄົນອອກຫັ້ນນະ ກໍຈະມາແປງລົດຫັ້ນນະເນາະ ແຕ່ວ່າອັນນີ້ອັນບໍ່ມີ ໄດ້ນັ່ງເບິ່ງລົດທ່ຽວທາງ. ນີ້ທຸກຄົນ ອັນເຂົາເຈົ້າມາອັນຂາຍ ເລາະຂາຍເນາະ ມາຍ່າງ ບໍ່ແມ່ນມາຍ່າງ ມາຂີ່ລົດເລາະຂາຍອັນໜັງທອງເນາະ. ຕິກຊື້ມາພວງໜຶ່ງ ພວງໜຶ່ງຈະມີຢູ່ 10 ຖົງ ພວງໜຶ່ງຈະມີຢູ່ 10 ຖົງ ຖົງນ້ອຍນະ ແຕ່ວ່າພວງໜຶ່ງ ບໍ່ແນ່ໃຈວ່າຢູ່ພາສາໄທເອີ້ນອີ່ຫຍັງ ພາສາລາວເຮົາຈະເອີ້ນວ່າຂຽບພອງ ໜັງພອງ ຂຽບພອງຫັ້ນນະ. ອັນຈະເປັນໜັງໝູເນາະ ເຂົາເຈົ້າຈະມາທອດ ເອົາໄປກິນກັບຕຳບັກຫຸ່ງຫັ້ນນະ ແຊບໆນີ້ເດ້. ຄົນໄທເຂົາເອີ້ນວ່າຫຍັງ? ແຄບໝູ ແຄບໝູ ແຄບໝູບໍ? ແບບນີ້ກໍເອີ້ນແຄບໝູຫວາ? ຄັນວ່າພາສາລາວ ຄັນຂຽບໝູກໍຈະເປັນອັນແບບ ຈະມີໜັງເນາະ ຈະມີໜັງໝູປົນນ້ຳມັນໝູຫັ້ນນະ ທອດເປັນຕ່ອນພໍດີຄຳເນາະ. ແຕ່ວ່າອັນນີ້ຫັ້ນຈະເປັນໜັງຂອງມັນເລີຍບໍ? ອັນນີ້ຈະເປັນໜັງຂອງໝູເລີຍ ແລ້ວເຂົາເຈົ້າຊິມາຊອຍຕາກແດດຫັ້ນນະ ແລ້ວເອົາມາທອດ ແລ້ວມັນຈະພອງແບບນີ້ນະ ເອີ້ນວ່າໜັງພອງ. ອັນນີ້ເຂົາເອີ້ນວ່າໜັງພອງເລີຍ ເອົາໄວ້ໄປກິນກັບຕຳ ຫຼືວ່າກິນກັບເຂົ້າ. ເວີຍ ລາວມາຂາຍໃຫ້ດົນໆລະ ຕອນນັ້ນລາວກໍມາຂາຍໃຫ້ຢູ່. ພວງໜຶ່ງນີ້ 45,000 45,000 ກີບເນາະ. ຈະມີຢູ່ 10 ຖົງ ຖືກຖົງໜຶ່ງເທົ່າໃດ? 4,500 ເນາະ. 4500 ກີບ ຊື້ໄປໄວ້ ໄວ້ກັບຕຳກັບຫຍັງ ໄວ້ກິນກັບຕຳບັກຫຸ່ງ ໄວ້ກິນກັບເຂົ້າກະແຊບເດ້ ກິນກັບເຂົ້າກະແຊບ ກິນກັບເຂົ້າຈ້ຳແຈ່ວກະ ຊື້ໄວ້ແຫຼະເນາະ ຊື້ໄວ້ແບບວ່າອັນກິນງ່າຍໆຫັ້ນນະ. ມື້ນີ້ອີ່ພໍ່ແຕ່ງກິນເດ້ມື້ນີ້ ເພິ່ນບອກໃຫ້ອັນນ້ອງສາວໄປຊື້ໝາກເຂືອ ເພິ່ນຊິຫຍັງກິນພຸ້ນແຫຼະ ກະບໍ່ທັນໄດ້ເອີ້ນຖາມຊ້ຳ ອັນຟ້າວເດ້ເນາະ ເລີກລວມມາແຕ່ໂຮງຮຽນ ແລ້ວກະຟ້າວແດ່ ລະຟ້າວໄປປ່ຽນເຄື່ອງ ແລະນ້ອງສາວໄປຊື້ໝາກເຂືອ ແລ້ວກະພາກັນອອກມາເລີຍນະ. ແລ້ວເພິ່ນຊິເຮັດຫຍັງສູ່ກິນ ກິນຫຍັງງ່າຍໆ ເພາະວ່າຍ່າງຫຼາຍກະບວມ. ມື້ນີ້ໄປໂຮງຮຽນຫັ້ນນະ ຍ່າງແບບໄປຫັ້ນໄປນີ້ຢູ່ນະ ລະຮູ້ສຶກວ່າຂາບວມ ຄືວ່ານັກຮຽນຫັ້ນກະບັງເອີນ ເຂົາເຈົ້າກະແບບ ກະບັງເອີນ ເຂົາເຈົ້າກະບໍ່ໄດ້ຕັ້ງໃຈຫັ້ນນະ ແບບມາເຕະເອົາຂານະ ເຕະເອົາເທົ້ານະ ແລ້ວກະໄຂ່ອີກ ປວດອີກລະ. ແຕ່ຕະກີ້ກະ ເຂົາເຈົ້າກະບໍ່ໄດ້ອັນ ບໍ່ໄດ້ ກະຄືວ່າຕັ້ງຫຍັງກະບໍ່ໄດ້ເຕະ ບໍ່ໄດ້ຖືກ ບໍ່ໄດ້ຫຍັງເດ້ ວ່າຕອນເຈັບລະແບບມັນບັງເອີນ ບັງເອີນອີ່ຫຍັງເນາະ ບັງເອີນມາເຕະຖືກຫັ້ນນະ. ຜູ້ໃດວ່າຜູ້ນັ້ນ ມື້ນີ້ກະສາມສີ່ຄົນພຸ້ນນະ. ໂອ້ ບໍ່ເຊົາຈັກເທື່ອ ຍັງປວດຢູ່ເດ້ ບວມຂຶ້ນອີກລະ ເປັນຄືຄ້າຍໆຄືອັນເທົ້າຄົນອ້ວນຄົນຕຸ້ຍເລີຍນະ ເບື້ອງໜຶ່ງຈ່ອຍໆ ເບື້ອງໜຶ່ງຕຸ້ຍໆ ອວບໆ ຕາຢາກຫົວຂະໜາດ. ແລ້ວວ່າເປັນນຳເຮົາຍ່າງຫຼາຍເດ້ເນາະ ມັນກະຈະບວມຂຶ້ນອີກນະ. ຖ້າເບິ່ງອີກຈັກສີ່ຫ້າມື້ເພິ່ນກະຊິເຊົາແລ້ວບໍ ຊິແຫ້ວ ຊິແວບລະ. ໄປກັນເນາະ ຊິມາຊີມເບິ່ງກ່ອນ ຊິຊີມໂຕມັນໝຸ່ນນີ້ຊະ ຫິວເຂົ້າແດ່. ເລີກຮຽນ ເອີຍເນາະ ຮູ້ສຶກວ່າເລີກຮຽນແລ້ວຫິວເຂົ້າເວີຍ. ເພິ່ນຈະມັດໃສ່ຟາງ ແລ້ວກະມັດເປັນຢາງ ມັດເປັນໜັງຢາງອີກອັນໜຶ່ງ ບໍ່ໃຫ້ລົມມັນເຂົ້າເນາະ. ລາວມັດແໜ້ນຂະໜາດ. ປາດໂທ້ ບໍ່ໄດ້ຢາກທ່ຽວກັບແລ້ວຫວາ. ແກະຊີມເບິ່ງອະ ເຄີຍຊື້ນຳລາວເທື່ອນັ້ນກະແຊບຢູ່ເດ້. ໄວ້ກິນກັບເຂົ້າ ອີ່ພໍ່ກະມັກໆ ກິນກັບເຂົ້າໜຽວນະ. ພຸ້ນນະ ປາດ ຊິຈະກັດອະ ບໍ່ກັດແລ້ວບໍ່ໄດ້ກິນແຫຼະ ມັດລະ ມັດແໜ້ນໂພດ. ສຸກລະ ຊີມເບິ່ງກ່ອນ. ແຊບ ກິນກັບຕຳບັກຫຸ່ງຂະໜາດ. ຟັງສຽງ ແຊບ ກອບມາກ. ແລ້ວກະ ລາວວ່າລາວຫາກະຈືນຕອນແລງໆອະ ເຂົ້າສວຍອະ. ແລ້ວຈະຄຸຍຕຳບັກຫຸ່ງຂະໜາດ. ຫິວເຂົ້າ ກິນແລ້ວດຽວກະແຄສ ວ່າຢາກກິນນ້ຳອີກ. ໂຕນີ້ໂຕໃຫຍ່ເວີຍ ລອງຊີມໂຕໃຫຍ່ໆກ່ອນ. ໜັງພອງ ຫຼືວ່າຂຽບພອງ. ແຊບ ຜົງນົວກະໄດ້ຫຼາຍເລີຍ. ແຕ່ວ່າແບບນີ້ນະ ຕິກບໍ່ມັກແບບນີ້ນະ ມັນໄໝ້ ແລ້ວມັນແບບຂົມໆເນາະ ຂົມໆ ແບບນີ້ພໍດີແຊບ. ໂອ້ຍ ແຂງ. ພໍດີອັນມີລູກຄ້າມາເມື່ອກີ້ເນາະ ກຳລັງກິນອັນຂຽບໝູ ຂຽບພອງນີ້ຢູ່ລະ ອັນ ແລ້ວລາວລະເຫັນເນາະ ລາວເຫັນຕິກເອົາໄວ້ນີ້ນະ ເດ້ ເອົາໄວ້ໜ້າໂຕະນີ້ເນາະ ນີ້ ເຂົາເຈົ້າຄິດວ່າຂາຍ ເຂົາເຈົ້າຄິດວ່າອັນຕິກຂາຍ ແລ້ວເຂົາເຈົ້າຖາມຊື້ນະ ເພິ່ນວ່າ ໂອ້ ລູກເພິ່ນມັກ ລູກສາວມັກ ແລ້ວມາຖາມຊື້ວ່າຂາຍເທົ່າໃດຊັ້ນ. ໂອ້ ບໍ່ຮູ້ຊິຂາຍ ເພິ່ນຂໍນະ ມາຂໍປັນໃຫ້ລູກສາວເພິ່ນ ເພິ່ນມາຊື້ອັນນີ້ຊ່ວຍຈິງເນາະ ກໍເລີຍວ່າປັນເພິ່ນຊະ ເພິ່ນເອົາສາມຖົງ ປັນເພິ່ນສາມຖົງ ແລ້ວລູກສາວເພິ່ນມັກເນາະ ມັນແຊບເດ້ ໃຜກໍມັກເນາະ. ເຫຼືອແຕ່ຕົວໃໝ່ແລ້ວ ແຕ່ເອົາໄປສາມຖົງ ເຫຼືອຈັກຖົງວະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແມ່ນລະ ສາມຖົງເນາະ ເພາະວ່າລາວໄປສາມຖົງ. ອາດຊິໄດ້ຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ຊ່ອງຕິກສາວລາວລັງຊາແດ່ເດີທຸກຄົນ.